ບາຍດີ ອ້າຍປິງ ອຸດາໄລ ແລະ ໝູ່ຄູ່ໝົດສູ່ຜູ້ສູ່ຄົນ. ຂ້ອຍຊື່ວ່າ ທ້າວ ທອງພະຈັນ ກາວັນ ເອີ້ນຂ້ອຍວ່າເຈນກໍໄດ້. ປັດຈຸບັນຂ້ອຍຈົບມາຈາກໂຮງຮຽນ ມ.ປາຍ ທົ່ງກົງ. ຂໍຂອບໃຈ ເປັບຊີ ແລະ ທີພາດ ທີ່ໃຫ້ທຶນ ແລະ ເຮັດກິດຈະກຳດີໆແບບນີ້ຂຶ້ນມາ. ພໍແຕ່ຂ້ອຍກັບມາຫ້ອງເກົ່າ, ຕຶກເກົ່າ, ບ່ອນຮຽນເກົ່າຂອງຂ້ອຍ, ຂ້ອຍຫວນກັບຄິດຮອດຄວາມຊົງຈຳດີໆທີ່ຂ້ອຍເຄີຍຮຽນມາໃນຕອນສະໄໝນັ້ນ. ນີ້ຄືເປັນໂຕະເກົ່າທີ່ຂ້ອຍເຄີຍຮຽນຕະຫຼອດ ແລະ ເປັນຊ່ວງເວລາທີ່ຂ້ອຍມັກຈະລຸກຕອບອາຈານຕະຫຼອດ ແລະ ໃນຍາມທີ່ຂ້ອຍຕອບ, ຂ້ອຍມັກໃຊ້ຄວາມຄິດຂອງຕົວເອງ ແລະ ພວກໝູ່ໆທັງຫຼາຍຂອງຂ້ອຍນີ້ນະ ມັກທີ່ຈະຫົວຂ້ອຍຢ່າງຄຶກຄະນອງ. ພວກເຮົານັ່ງຢູ່ນຳກັນສາມຄົນ. ຍາມທີ່ຂ້ອຍມີບັນຫາ ຫຼື ບໍ່ມີເງິນ, ໝູ່ສອງຄົນຢູ່ນີ້ນະ ມັກທີ່ຈະຊ່ວຍເຫຼືອຂ້ອຍ. ພວກເຮົາເປັນໝູ່ທີ່ດີຕໍ່ກັນ, ຍາມຮຽນກໍຊ່ວຍເຫຼືອເຊິ່ງກັນແລະກັນ. ພວກເຮົາຮັກແພງກັນດັ່ງສາມອ້າຍນ້ອງ. ຂ້ອຍຍັງຈື່ຢູ່ວ່າ ໃນຕອນເລີກຫຼິ້ນແຕ່ລະເທື່ອນະ, ຂ້ອຍມັກຈະໄປນັ່ງທີ່ໂຕະນີ້ແຕ່ລະເທື່ອ ແລ້ວກໍງູບລົງ ແລ້ວກໍແນມໜ້າຜູ້ຍິງຄົນນີ້ຢູ່ ແລ້ວກໍລົມນຳລາວໜ້ອຍໜຶ່ງ. ຂ້ອຍບໍ່ຮູ້ວ່າຂ້ອຍເຮັດໄປເຮັດຫຍັງ ແຕ່ຂ້ອຍກໍເຮັດໄປລະ ລາວກໍງາມເລີຍ ແຕ່ຂ້ອຍຄືບໍ່ມັກລາວວະ. ເວົ້າມາແລ້ວເສຍໃຈ. ພາບແຫ່ງປະທັບໃຈໃນ ມ.7 ຂອງຂ້ອຍ ຄືຂ້ອຍໄດ້ເປັນຕົວແທນຫ້ອງຂຶ້ນມາກ່າວບົດສະຫຼຸບປະຈຳອາທິດ ມ.7. ສະນັ້ນ ຂ້ອຍນະ ຈັບໄມຂຶ້ນມາເວົ້າ, ເວົ້າປາກເປົ່າ, ແຕ່ຄົນປົກກະຕິເຂົາເຮັດຄື ເຂົາຈັບເຈ້ຍຂຶ້ນມາອ່ານ. ຄົນສ່ວນຫຼາຍແມ່ນຟັງຂ້ອຍ ແລ້ວເຮັດໃຫ້ເຂົານະຈື່ຂ້ອຍໄດ້ດີທີ່ສຸດເລີຍໃນຂະນະຕອນນັ້ນ ແລະ ມັນເຮັດເປັນຄວາມພາກພູມໃຈຂອງຂ້ອຍ ທີ່ຄິດຮອດຄິດເຖິງສະເໝີມາ. ຂ້ອຍມີກິດຈະກຳຫຼາຍໆຢ່າງໃນ ມ.7 ທີ່ເປັນປະສົບການຂອງຂ້ອຍ ແລະ ສິ່ງທີ່ຂ້ອຍເຮັດແມ່ນສິ່ງທີ່ໜ້າອັບອາຍສຳລັບຂ້ອຍ ແຕ່ມັນມ່ວນສຳລັບແຕ່ລະຄົນເລີຍ. ຄືມີກິດຈະກຳນອກເຂົ້າມາໃນໂຮງຮຽນເນາະ, ມີທັງເປັບຊີ, ມິລິນດາ, ໂຟມ ແລ້ວກະລິບຕັນເນາະ ແລ້ວກະມີອີກຫຼາຍໆຢ່າງ. ຖ່າຍເພງກ່ອນ ຖ່າຍເພງກ່ອນ. ຢູ່ຫວາ? ໝັ້ນໃຈ. ຫຼືວ່າໄປຄິດຄຳຕອບຢູ່ບ້ານກ່ອນຈຶ່ງມາຕອບເອື້ອຍ? ໝັ້ນໃຈແລ້ວ. ເອື້ອຍຈະຖາມວ່າເຄື່ອງດື່ມລິບຕັນເອື້ອຍນີ້ຕິດອັນດັບໜຶ່ງຈັກປະເທດທົ່ວໂລກ? 24 ປະເທດ. ໂອ້ ໂອ້ໂຫ ຕົບມືຊົມເຊີຍໃຫ້ໝູ່ແດ່ເນາະ. ຕົບມືໃຫ້ແລ້ວເດ້ສູ. ທຸກຄົນເຄີຍເປັນບໍ່ວ່າ ໃນຊ່ວງທີ່ເຈົ້າເສັງຈົບ ມ.7 ເຈົ້າມີພາບແຫ່ງຄວາມກັງວົນໃຈ, ແຕ່ໃນຂະນະນັ້ນເອງ ເຈົ້າໄດ້ອອກຫ້ອງມາ ກໍມີໝູ່ຄູ່ເຈົ້າມາເຊັນເສື້ອໃຫ້, ພາບທີ່ກັງວົນມັນກໍຫາຍໄປ. ແລ້ວເຈົ້າຮູ້ບໍ່ວ່າ ມັນເປັນຊ່ວງເວລາທີ່ດີທີ່ສຸດສຳລັບໃນຊ່ວງ ມ.7 ເລີຍ. ຂໍຝາກໝູ່ທຸກຄົນວ່າ ພວກເຈົ້າເຮັດດີແລ້ວສຳລັບໃນຊ່ວງ ມ.7. ຈາກນີ້ຕໍ່ໄປ ຂໍໃຫ້ພວກເຈົ້າເຮັດສິ່ງທີ່ຕົວເອງຢາກເຮັດ. ນັບແຕ່ນີ້ຕໍ່ໄປ ພວກເຈົ້າຈະກາຍເປັນຜູ້ໃຫຍ່ເຕັມໂຕ. ນີ້ມັນແມ່ນຍຸກຂອງພວກເຮົາທີ່ພວກເຮົາຈະມາພັດທະນາບ້ານເມືອງຂອງຕົວເອງ. ສຳລັບອາຈານ, ຂ້ອຍຂໍຂອບໃຈຫຼາຍໆ ທີ່ສອນຂ້ອຍມາຕັ້ງແຕ່ນ້ອຍຈົນໃຫຍ່ຈົນມາຈົບ ມ.7. ຂ້ອຍຂໍສະແດງຄວາມຮູ້ບຸນຄຸນຕໍ່ອາຈານ ແລະ ມີສອງອາຈານທີ່ຂ້ອຍປະທັບໃຈໃນໂຕເພິ່ນ ມີສອງຄົນ ຄືຄົນທີໜຶ່ງແມ່ນອາຈານເຜົ່າ ວົງພັນ ເພິ່ນເປັນຜູ້ເບີກທາງແຫ່ງແສງສະຫວ່າງໃຫ້ຂ້ອຍ, ຜູ້ທີ່ພາຍຂ້ອຍ, ໃຫ້ໂອກາດຂ້ອຍໄປສູ່ຈຸດໃດຈຸດໜຶ່ງທີ່ເຮັດໃຫ້ຂ້ອຍໄດ້ລະດັບດີ. ແລະ ຄົນທີສອງຄືອາຈານນະພາພອນທີ່ສອນຢູ່ ມ.7 ເພິ່ນເປັນຜູ້ປຶກສາທີ່ດີ ແລະ ເປັນຜູ້ສອນໃຫ້ເບິ່ງ ໃຫ້ເຫັນຄຸນຄ່າບົດຮຽນໃນ ມ.7 ຂອງຂ້ອຍ. ສຳລັບອ້າຍ ປີ ອຸດາໄລ, ນ້ອງຂໍຂອບໃຈຫຼາຍໆ ທີ່ອ້າຍສ້າງເພງ ມ.7 ຂຶ້ນມາ. ພວກເຮົາເດັກ ມ.7 ພາກພູມໃຈໃນຄວາມສາມາດຂອງອ້າຍ. ພວກເຮົາພູມໃຈໃນ